ເມືອງວຽງພູຄາ ແຂວງຫຼວງນ້ຳທາ ຈັດພິທີປະກາດເຄື່ອງໝາຍສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ ຜະລິດຕະພັນຫັດຖະກຳຫວາຍ ໃນວັນທີ 17 ກໍລະກົດ 2017 ຢູ່ທີ່ສະໂມສອນຂອງເມືອງ ໂດຍການເຂົ້າຮ່ວມຂອງທ່ານ ວົງເພັດ ເຊັດຈຽມແສງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງວຽງພູຄາ, ມີຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກການຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ທ່ານ ສີເພັງ ຫົວໜ້າວິສາຫະກິດສີເພັງຫັດຖະກຳຫວາຍ ໄດ້ລາຍງານການຈັດຕັ້ງປະຕິບັດຂອງບໍລິສັດໃນໄລຍະຜ່ານມາວ່າ ການເຮັດຫັດຖະກຳຫວາຍແມ່ນໄດ້ເລີ່ມມາແຕ່ປີ 2004 ແມ່ນໄດ້ເຮັດແບບຄອບຄົວ, ໃຊ້ແຮງງານພາຍໃນຄອບຄົວຈຳນວນສາມຄົນ, ຍິງໜຶ່ງຄົນ, ຜະລິດຕາມການສັ່ງຂອງລູກຄ້າ. ມາຮອດປີ 2009 ໄດ້ຮັບການຝຶກອົບຮົມໃນການຈັກສານເພີ່ມເຕີມ ແລະ ການຄຸ້ມຄອງນຳໃຊ້ແຮງງານ. ປີ 2010 ໄດ້ຕັ້ງກຸ່ມຜະລິດຫັດຖະກຳຫວາຍຂຶ້ນ. ປັດຈຸບັນມີແຮງງານທັງໝົດແປດຄົນ, ຍິງສີ່ຄົນ, ສາມາດຜະລິດເຄື່ອງຫັດຖະກຳຫວາຍໄດ້, ໂຕະຫວາຍໄດ້ 120 ໜ່ວຍ, ພາເຂົ້າຫວາຍ 120 ໜ່ວຍ, ຕັ່ງອີ້ 1200 ໜ່ວຍ, ຕັ່ງຫົວໂລ້ນ 84 ໜ່ວຍ, ລວມລາຍຮັບທັງໝົດໄດ້ 171 ລ້ານ 4 ແສນກວ່າກີບຕໍ່ປີ. ທ່ານ ສີເພັງ ຫົວໜ້າວິສາຫະກິດສີເພັງຫັດຖະກຳຫວາຍ ຍັງໄດ້ໃຫ້ຮູ້ຕື່ມວ່າ ໃນຕໍ່ໜ້າເພື່ອເປັນການປັບປຸງເຮັດໃຫ້ຜະລິດຕະພັນມີຄວາມຈົບງາມ ແລະ ທົນທານ, ມີຄຸນນະພາບດີກວ່າເກົ່າ, ທາງບໍລິສັດຈະໄດ້ໃຊ້ຈຳນວນເສັ້ນຫວາຍຫຼາຍຂຶ້ນເຖິງ 19,000 ເສັ້ນຕໍ່ປີຕື່ມອີກ. ນອກຈາກນີ້ ສຳຄັນທາງພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ ກໍໄດ້ນຳສະເໜີກະຊວງອຸດສາຫະກຳ ແລະ ການຄ້າ ແລະ ເຫັນດີຕົກລົງຮັບຮອງເອົາຜະລິດຕະພັນຫວາຍຕິດກາໝາຍສິນຄ້າເປັນສິນຄ້າໂອດອບ ໜຶ່ງເມືອງ ໜຶ່ງຜະລິດຕະພັນແຫ່ງຊາດ.